ຊຸມແຊວແມວໂພງອີກແລ້ວຈ້າພີ່ນ້ອງ ມື້ນີ້ໝູ່ມາຫາ. ສະບາຍດີຍາມທ່ຽງຍາມບ່າຍຈ້າ ນ້ອງດາວກໍມາ ແລ້ວກໍພິເສດແດ່ມີນ້ອງໄມ້ ແລ້ວກໍ ເອີຍ ນາງດວງພອນ ເກືອບແມ່ນລືມຊື່ໝູ່ ໝູ່ບໍ່ມາຈັກເທື່ອ. ອີ ຄືເທິງເຕີບ. ຖາມຫາທາງເຂົ້າ ເຂົາຊີ້ໄປເລື້ອຍ. ຖາມຫາ ເຈົ້າຖາມຫານາຍເຕັງນະບໍ? ປານີບໍ? ກໍໄປຮອດປານີ ປານີ ສອງປານີ. ເອີ ເຈົ້າຕ້ອງເວົ້າວ່າສຸປານີບາດນີ້. ໝູ່ມາຮອດນາພີ່ນ້ອງເອີຍ ພາກັນມາ. ເພາະຖ້າຍາມຝົນລາວມີລົດດູດໄດ້ຂ້າງຫັ້ນນະ. ເອີນະ ຍາມຝົນລາວດູດນາໄປ ລົງທາງ ໃຜ? ເອີ້ນແລ້ວນາງກິ້ວນັ້ນ ເພິ່ນກິນຊອຍປາ ຈັກໜ້ອຍເພິ່ນມາ. ກາຍ ເອີ ດີນະ ເຂົາບໍ່ຊີ້ໂຕໄປນາໂຄກອີກ ມັນມີຫຼາຍນາຕິ. ເອີ ເຮົາວ່ານາເບົາບາງ ເອີ ເຮົາວ່ານີ້ເດ້. ຊິກຳລັງຊິໄປເຮັດກິນພີ່ນ້ອງເອີຍ. ຖາມເດັກນ້ອຍ ເຈົ້າຢູ່ບ້ານໃດ ຢູ່ຄັນຕາຈານ. ເດັກນ້ອຍຄືຊິບໍ່ຮູ້ເຮີ້ຍ. ເອີ ອັນນາ ເອີ ເຂົາບໍ່ຮູ້ຈັກນາເອງ. ແມ່ໄທນະບໍ ເພິ່ນວ່າ ເອີ ແມ່ນະລູກ ເອີ ອັນແມ່ໄທນະບໍ ເອີ ເອີ ລູກຈັກແຫຼະ ເຂົາບໍ່ຮູ້ ເຂົາບໍ່ຮູ້ນາເຮົາ. ເອີ ເອີ ຕໍ່ລູກໂຕມານຳບໍ? ເພິ່ນເອົາລູກນ້ອຍມານຳ. ເຂົາຍັງບໍ່ຈັກແມ່ເທບໄທ ແຕ່ເຂົາຊິບໍ່ຈັກນາເຮົານີ້ແຫຼະ. ໃສ່ ໃສ່ຄີບອດໂຕນະ. ເອີ ເດັກນ້ອຍ ເອົາມາໃຫ້ອັນ ໂອ້ຍ ຄີບອດ ນຶກວ່າຄີບອດຫຼິ້ນໄດ້ ເພິ່ນເອົາຄີບອດຮ້າງມາ. ອາໂກຍ ເອົາຄີບອດຮ້າງນີ້ມາໃຫ້ກັນນະ. ເຮົາລະວ່າເອົາຄີບອດດີມາ ໃຫຍ່ມາ. ໂອ້ຍ ມາຫຼິ້ນເອົາຄລິບ ເອົາລົດອັນ ແນວວ່າ ເອງລະວ່າຊິເມືອເອົາເບຍອີກ ສະດອກວ່າຊິມີອັນອີເລັກໂທນ ພັດອີເລັກໂທນຫຼິ້ນບໍ່ໄດ້ນີ້ຫະ ເອົາມາໃຫ້ກິນນຳແດ່. ບໍ່ຖືມາ ເອົາມາເຈີມມັນຄີບອດ. ແມ່ນຄວາມ ເອົາໄປເຈີມໄປສູດໄດ້ຄີບອດ. ຊື້ມາວ່າໄປຊື້ອັນພວກບໍ່ໄດ້. ນາງຈິວນະກິນຊອຍປາມື້ນີ້ນະ. ແທນເດ້ນະວ່າ ຂອງຫາເງິນຫາຄຳ ບໍ່ແມ່ນເອົາມາຈະຊິຫຼິ້ນໂລດ. ໄປຫາເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ ບັດນີ້ນະ ຕອນນີ້ທັນໄດ້ເຮັດກິນຊ້ຳ. ໄປເບິດຄູອາຈານ. ໂອ້ຍ ງາມເຮີ້ຍ ນ້ອງດາວເພິ່ນເຮັດສີຜົມໃໝ່. ມາເຮືອນອ້າຍວານ ວານ ວານນີ້ນະ ວ່າຢູ່ເຂົາເຈົ້າ ເອີ ພະອາຈານມາວານນີ້ນະ ເຈົ້າຄືບໍ່ຂຶ້ນໄປຫາເພິ່ນ ໃຫ້ຍາພໍ່ເຄາະຫົວໃຫ້. ເພິ່ນກໍເຈີມໃຫ້ເບິດ ແຕ່ເຮົາບໍ່ໄດ້ ພະອາຈານໃຫຍ່ມາກວ່ານັ້ນ. ໄດ້ແຕ່ປະຕູກໍພາຍຜູກແຂນໃຫ້. ພະອາຈານໃຫຍ່ມາພັດບໍ່ຂຶ້ນ. ພະອາຈານວັດມະຫາໂຊກ. ເອົາຈອກບໍ່ພໍກັນຊ້ຳບໍ່ພໍ່? ພໍຢູ່. ມາເຮືອນຫຼັງນີ້ເດ້ ຂຶ້ນເຮັດກິນກ່ອນເດີເຮີ້ຍ ເອງຂຶ້ນເຮັດກິນຊະກ່ອນ. ພໍ່ຄົວເຮັດຢູ່ເຮັດກິນກໍດີ ຊີມເດີພີ່ນ້ອງ. ຄົວອາຫານການກິນ ສັດປ່າພີ່ນ້ອງເອີຍ. ສັດປ່າມາແຕ່ຕ່າງປະເທດ. ຂົ້ວໜູ. ເອົາໃສ່ນ້ຳໃຫ້ແດ່ ເອີ ຕຳໃສ່ ຕ້ອງແຊ່ນ້ຳກ່ອນ ຕຳເຂົ້າປຸ້ນກ່ອນພີ່ນ້ອງ. ມັນຕ້ອງຕັດກ່ອນບໍ່? ເອົາແບບໃສ່ເບິດ ຫຼືຊິຈົ່ງໄວ້ ແລ້ວຊິຕຳເປັນເຂົ້າປຸ້ນແມ່ນບໍ່? ຊິຕຳເຂົ້າປຸ້ນ. ບໍ່ຖ້າກຸ້ງນຳນ້ອງດາວບໍ່? ນ້ອງດາວຍັງມາຊື້ກຸ້ງຢູ່. ມັນຕຳເຂົ້າປຸ້ນ ແລ້ວກໍຕຳໝາກຖົ່ວເນາະ. ແລ້ວຈະຊິຕຳຫຼາຍແນວເລີຍ. ມັນໄປທາງໃດບໍ່ແຫຼະ ບັດນີ້ບໍ່ໄດ້ອອກມານາແຕ່ເຫິງ. ເຄື່ອງຕຳເຄື່ອງຄົວເຮົານີ້ແຫຼະ ຢູ່ໃສ? ວ່າແຕ່ມັນມີເກືອບເບິດເລີຍແລ້ວ ສອງງິມ ສຸດສຽວມາກ. ມື້ນັ້ນຄືຈຶ່ງເອົາໄວ້ ຫົວນ້ອຍມັນເຕັງອັນເລືອກໄວ້ນັ້ນ ນ້ຳຍັງຢູ່ນະ ຕຽມອັນນັ້ນ ຕຽມນ້ອຍ. ບໍ່ໄດ້ອອກມານາແຕ່ເຫິງເລີຍ. ຫົວກະຕັກໃສ່ນັ້ນເລີຍພໍ່ ຫົວເຈົ້ານະເຮັດສອງຖ້ວຍ ຫົວສັດປ່າເຈົ້ານະ. ຖ້າບອກນະ ແລ້ວຈິ້ວກໍບໍ່ເຫັນມາເນາະ. ຈິ້ວກໍໄດ້ກິນກ້ອຍປາ ເອີ ຢາກມາບໍ່? ໄດ້ກິນແນວແຊບ ຢາກກິນເບຍ ເພິ່ນນະ ໃຫ້ວ່າຊິມາຢູ່ ມາເດີວ່າ ຊິມາຢູ່. ເອີ ມັນຢູ່ນີ້. ເອີ ນີ້ນະ ນີ້ແຫຼະ ຜົວກໍຢູ່. ຊິມາຢູ່ດອກ ຢູ່ເບິດທຸກຄົນ ຢູ່ກັບພໍ່ໃຫຍ່ກົງ ຄືຊິເຫັນເຂົາເຈົ້າພະນັກງານອອກພຸ້ນຕົວະ ຈັ່ງຊິມາໄດ້. ໄມ່ໃຊ່ເຮີ້ຍ ໝາກອັນນັ້ນນະ ໝາກອັນສົ້ມ ໝາກນາວ. ພໍດີມື້ນີ້ນະ ໝູ່ມາຢາມພີ່ນ້ອງເອີຍ ກໍເລີຍຫາແນວກິນ ຮອດຖຽງນາເລີຍເດ້. ໝູ່ທັງບ້ານນາບໍ່ ແລ້ວກໍບ້ານດ່ານ ໂທເອົານາງກິວຢູ່ດຽວນີ້ ເຮົາກໍຊິມາຕຳຊົ່ວເຂົ້າປຸ້ນສູ່ໝູ່ກິນ. ເອງ ອັນໄດ້ຍິນໄອ້ບ້ານເວົ້າຢູ່ວ່ານາງອັນເຖົ້າລຸຊິມາ ແຕ່ດຽວວ່າຊິບໍ່ມາ ອັນນີ້ດຽວວ່າຊິແບບອັນ ໂທກັນນັດເອົາອັນ USB ມາອີ່ຫຍັງຫັ້ນນະ ກໍເລີຍບໍ່ໄດ້ຄິດແນວກິນ. ກໍເອົາແຕ່ໃສ່ USB ຂອງກິນເຕັມໃນເຮືອນເຕັມຕູ້. ມັນກິນບໍ່ຫ່າງບໍ່? ເອົາມາຫຍັງ ຕ້ອງຫ່າງ ກິນບໍ່ໄດ້ ເອົາມາຫຍັງ? ຄືວ່າມື້ນັ້ນໄປອັນນັ້ນກໍເອົາມາແລ້ວ. ຫ້ອຍໄວ້ຢູ່ໃນຫ້ອງນ້ຳຫັ້ນເດ. ຈະແມ່ນດູເກັບອັນ ແມ່ນອກນະກໍອັນໜຶ່ງ ຄີບອດຫ້າງ. ເພິ່ນເອົາມາຢ່າງເຕັມ. ເພິ່ນຫົວມາເຕັມ. ທາດຫ້າງເອງ ແມ່ນຫຍັງເອງ ຂອງເອງຫ້າງ ເພິ່ນກໍເອົາເມືອເບິດ. ຕັ້ງມາຂອງຫ້າງ. ຢາກຫົວ ຢ່າໃຊ້ແຫຼະ ເພິ່ນນະ ມາຂອງຫ້າງ. ເປັນອັນນັ້ນເປັນອັນນີ້ ເພິ່ນກໍຖາມເດ້ ເຮີ້ຍ ຢ່າໃຊ້ແຫຼະ ເພິ່ນກໍເອົາເມືອ. ເມືອກໍເອົາເມືອປູກຜັກແລ້ວແນວອື່ນ. ໂທລະທັດເພິ່ນກໍຍັງເອົາເມືອ. ຊິໄດ້ໄປແກ່ ຄືນໄປເບິ່ງໝໍລຳ. ແກ່ຫຍັງມາ? ໝໍລຳຢູ່ໜອງສະໂນເນາະ ມື້ຄືນ. ເຮົາລະວ່າຢູ່ໃສ ເຫັນຄືບໍ່ຍັງຖ່າຍລົງ ບໍ່ເຫັນຄືບໍ່ບອຍຖ່າຍລົງ. ເຮົາລະວ່າ ຫາກໄດ້ຍິນຢູ່ ອັນໝອນ ເຫັນໝອນເຂົາລາໂພດຢູ່. ເຂົາເຈົ້າເຮັດຫຍັງຢູ່ໜອງສະໂນ? ແຈກເຂົ້າ. ງານແຈກ ເພື່ອນໃນກັນໄປວັດເດ້. ເຂົາວ່າຢູ່ເນາະ ຄືຈັ່ງບຸນ ໂອ້ ບຸນຍາ ບຸນສົມໂພດເນາະ. ບຸນຍານີ້ບຸນສົມໂພດເຂົາເຈົ້າ. ພໍນານຢູ່ແລ້ວ ຜັກຂຽວມັນອອກຢູ່. ຜັກປັນຫຍັງ ຊຸດນານ. ງົວນ້ອຍໆນີ້ມັນຍັງຢູ່ເດ້ໃນອັນ ຢູ່ໃກ້ອັນປາກຊ່ອງແລ້ວນະ. ກູໄປປູກຢູ່ເຮືອນນຳ. ດອກເບ້ຍໃຜນີ້ນະ ກິນນະ. ແລ້ວ ເຈົ້າເອີຍ ແລ້ວຂ້ອຍບໍ່ມີ. ເຈົ້າກິນ. ຂຶ້ນມາ ບໍ່ໄດ້ມີໃຜເອົາໃຫ້ຂ້ອຍກິນນະ. ສະເໜີກ່ອນເດີພີ່ນ້ອງປ້ອງປາຍ. ຂຶ້ນມາ ອີຊິຊົນ ໂອ້ ອີຊິແນະ ເບ້ຍຢູ່ຕະຫຼາດ. ມັກສ້າງ ຄົນລະເຄິ່ງ ເບຍຊ້າງ ເປັນສ່ຽວກັນກິນນຳກັນ. ປະຢັດຫັ້ນນະພີ່ນ້ອງ ກໍເລີຍກິນ ເກີດນຳຫຼັງ ເກີດນຳຫຼັງກະກິນນຳຫຼັງ ໃຫ້ເອື້ອຍກິນກ່ອນ. ແຊບຢູ່ເດ້ເຮີ້ຍ ມັນບໍ່ໄດ້ຂົມເນາະ ບໍ່ຄືເບຍລາວເຮົາເນາະ. ກິນເບຍຊ້າງບໍ່ໄດ້ມື້ນີ້ພີ່ນ້ອງ ເພິ່ນກິນ ແຕ່ເທີເພິ່ນຊິກິນເບຍຫວຽດດອກ. ເບຍຫວຽດ ເບຍຫວຽດ ເບຍຫວຽດພໍເນາະ. ຢາກຫາຍຢູ່. ກິນເບຍລາວຫຼັງໆມາ. ເຫັນຢູ່ບໍ່ ທົ່ວແລ້ວ. ແຕ່ກີ້ກັນມານາເອງກິນເບຍ ເຈັດ ເຮົາກິນເບຍຫວຽດ ນາງກິວເສີນວ່າ. ເອົ້າ ມັນມີຄົກອັນດຽວບໍ່ໃຫ້ໂຍກເຮັດໄດ້ຊະ ໃຫ້ໂຍກໄວ້ ແຕ່ວ່າແລ້ວກໍຖອກໃສ່ຫັ້ນໄວ້ ຖົ່ວກະຕຳ. ເຈົ້າບໍ່ໄດ້ເກັບເອົາຜັກສະຫຼັດອັນນັ້ນມາ ມັນກຳລັງຊິ ມັນກຳລັງຊິກອບເລີຍ ກຳລັງຊິເລີ່ມ. ສະແດງວ່າຂອງເອງກັບຜັກສະຫຼັດອັນດຽວກັນກັບຂອງໂຕນະ. ແມ່ນ ອັນດຽວຫວານຢູ່ຫັ້ນນະ ເອງຊື້ເອົາ ຊື້ເປັນໃນມັນ ສະຫຼັດແກ້ວ. ເຮົາກໍແມ່ນ ມັນຫາກໃບບໍ່ໄດ້ໃຫຍ່ເດ້ແຫຼະ. ສະຫຼັດແກ້ວເດ້ອັນນີ້ ມັນຊິໃບຊ່ຳນ້ອຍໆ ອັນ ນັ້ນນະ ສະຫຼັດກອບບໍ? ໃບຊ່ຳສອງສາມນິ້ວ ແລ້ວກໍ ເຮີ້ຍ ເອົາອັນນັ້ນມາ ບັດມັນໃຫຍ່ແລ້ວມັນກໍກອບເຂົ້າຄືອັນຜັກກາດຂາວນີ້ເດ້ ມັນກໍຊິເປັນກອບເປັນໃບເຂົ້າ. ປາດ ຈອກກະຈົນຍາວສ່ຳໜ້າ. ນີ້ແຫຼະ ສອງຈອກພໍດີເບິດຂວດໜຶ່ງ. ອ່ະ ກິນຫຼາຍບໍ່ໄດ້ ລະດູການຮ້ອງເພງ ກິນເຄິ່ງຄົນລະເຄິ່ງຈອກພໍ. ຊີມ ຮ້ອງເພງບໍ່ໄປດອກ ຍົກເລີກໄປແລ້ວ. ງານຕົວໃດກໍຍົກເລີກ ງານຕົວໃດ ງານຕົວໃດກໍຍົກເລີກໄປແລ້ວ. ຍົກຊະ ຕ້ອງໄປ. ບໍ່ໄດ້ຕັດ ໄດ້. ຊີມ. ເອົາມາກຳໜຶ່ງ. ງເຂົາຊິ ຈ້າງລົດນ້ອງດາວເຈົ້າ. ຈາງເນາະເຮີ້ຍ ຄືພໍດີ. ຄືບໍ່ໄດ້ຈາງເລີຍແຫຼະ. ຄະແນນເຄັມແບບບໍ່ແຊບ. ບໍ່ນະ ບໍ່ໄດ້ຈາງ. ພໍເນາະ. ຄືບໍ່ຫາບັກຖົ່ວໃສ່ວະ. ມັນນັ້ນໄດ້ຫຍັງວະ. ຫັກໃສ່ ຫັກໃສ່ ຖົ່ວ ຊອຍເອົາ. ແລ້ວ ມາຊອຍເອົາ ຊອຍໃສ່ ເອົາເບິດເທົ່ານີ້ ຈະບໍ່ໂລໜຶ່ງນະເຮີ້ຍ. ເອົາໂລໜຶ່ງຫຼາຍນະ. ເອົາ ຈານດຽວນີ້. ຖ້າໃຫ້ນັກກົງເຮົາບໍ່ຖ້າ. ເອົາບັກພິກມາແດ່ ໄປລ້າງນ້ຳໃຫ້ແດ່ ທັນໄດ້ລ້າງ. ກິນເສີຍ. ບໍ່ ມັນລ້າງ ເອົາໄວ້ມື້ໃຫ້ນາງໄມ້ຕຳຢູ່ເຮືອນແດ່. ເອົາບັກພິກ ເກັບເອົາໄວ້ເດ້ ເຮັດທາງບໍ່ເປັນ. ເຮັດຊິໄດ້ກໍອັນເຢັນເບຍ ເບຍປືອັນນີ້ນະ. ເບຍໄວ້ແລ້ວກິນເປີດຝາ. ມັນຍັງຄືຖິ້ມໃສ່ໃນນີ້. ມາແຕ່ເຮືອນ ບໍ່ມີໝ່ອງໄວ້. ມາກິນເບຍເອົາປື ຂີ້ເຫຼົ້າ ສອງຄົນຂີ້ເຫຼົ້າ. ເອົາ ຂອງເຮົາບໍ່ມີຈອກເບຍ ແຕ່ວ່າບໍ່ໄດ້ ຂີ້ເຫຼົ້າເບຍ ເຮົາກໍຫາກິນຂອງໝູ່. ແຕ່ວ່າກິນບໍ່ເຫັນເຕັມຈອກ. ໄວໆ ໄວໆ ປ້າ ນີ້ໃສ່ແຫຼະ ເກັບມາກິນ ແລ້ວຂ້າງໝໍ້ແລ້ວໃສ່ໂອ້ຍ ໝໍ້ ຂ້າງຫຍັງ? ກຸ້ງເດ້ ຕຳເລີຍ. ຕຳ ອັນທີ່ຕຳກຸ້ງ ຕ້ອງໄປເອົາມາຕຳກຸ້ງມາອີກ. ໂລໃດ? ລາວບໍ່ຢູ່ ມີແຕ່ແມ່ໃຫຍ່ ລາວບໍ່ຢູ່ ຫຍັງວ່າບໍ່ມີ ມີແຕ່ ບັດລາວຈັ່ງຈ່າຍລາວ. ສະບາຍມາກເລີຍ ບໍ່ຮອດ 300 ດອກ. ກິນບໍ່ຕ້ອງຈ່າຍ. 280 ຈັກໃຫຍ່ ອັນໂຕມັນໃຫຍ່ ມັນວ່າ 70 ເຮົາເຮັດເອງ ເອງຊິຕຳຫຍັງອັນນີ້ນະ? ໃຫຍ່ສົມໃຈ. ເອີ ໃສ່ງາມເນາະ. ໃຫຍ່ອີ່ຫຼີພີ່ນ້ອງ. ໂຕວ່າເອງຊິຕຳຫຍັງ? ເອງຊິຕຳໝາກຖົ່ວ ຍາວສ່ຳຝ່າມືເລີຍ. ເພາະວ່າອັນໝາກຫຸ່ງຍັງໄປຕ່ອຍບັກຫຸ່ງກ່ອນເພາະ ຕ່ອຍບັກຫຸ່ງ. ຄືຕຳໄດ້. ເອົາ ກໍຕຳໃສ່ບັກຫຸ່ງ ຫຸ່ງມັນຈັ່ງແຊບ. ເອີ ມັນກໍສົດຢູ່ໃດ໋. ມາແມ່ ມາແກ້ແມ່ ເລັວໆ ລ້າງມືຈ້າ ລ້າງມື ລ້າງມື. ຕົວເອົາ ຊື້ຢູ່ປາກຊ່ອງຕອນນັ້ນກໍ 280 ເນາະ. ກໍຊິພໍປານກັນ. ນ້ຳບໍ່? ມື້ເອງຊື້ກຸ້ງໃຫຍ່ເລີຍ 180,000. ມາລູກ ມາ. ໄປ ເອງຊື້ມື້ນັ້ນ ນັ່ງຜູ້ບ່ອນໂອອິຊິຜູ້ນະ ຢາກ ໄຂ່ 300 ວຽກລຸງຈັ່ງຊີ້ 360 360. ກິນໂລດ. 300 ກໍ 180,000. ບໍ່ມີທີ່ອັນນັ້ນ ເອີ ລົງເລີຍເນາະ ລືມ. ນ້ຳລາຍແຕກ. ເອົາແບບນີ້ ເອີ ກິນບໍ່? ໃຜຊິມີງົບມາຈັກ 5 ໂລວະ? ເອີ ຕ້ອງໄດ້ລູກ. ອ້າວ ງົບກັບຜູ້ໄປງານແຫຼະເນາະ. ໃກ້ປີໃໝ່ຕົວະ. ປີໃໝ່ນີ້ ເຂົາກໍວ່າ ເຂົາກໍຝາກທ້ອງໄວ້ນຳເອງນີ້ເດີ. ເອີ ແລ້ວ ນີ້ຍັງນີ້ ແຕ່ບໍ່ໄດ້ຫາເງິນ ບໍ່ມີເງິນຫາ ບໍ່ມີໝ່ອງຫາ. ຕັ້ງແຕ່ວັນທີ 26 ໄປ ວັນທີ 25 ຍັງບໍ່ຮັບຮອງ ວັນທີ 25 ບໍ່ຮັບຮອງວ່າຊິໄດ້ເງິນບໍ່ ເພາະມັນເປັນງານຊ່ອຍ ງານຫົວໜ້າວົງ ງານດອງສາວລີ. ເອີຍ ຢ້ານ ເພິ່ນຫາກໍຊິເຮັດດອງ ນ້ອງດາວ. ແລ້ວສົ່ງຄືນ ເພາະວ່າໝ່ອງເພິ່ນວາງນະ ມັນສັ່ນ ມັນຍ່ຽງ. ຕຳກຸ້ງພີ່ນ້ອງເອີຍ. ຈາງບໍ່ເຮີ້ຍ? ເຮີ້ຍ ເອງບໍ່ຮູ້ຈັກດອກຊັ້ນ ຄັນເອງບໍ່ຊີມຕອນ ຊີມດູນ້ອງ ຊີມຕອນເຂົ້າໝາກຫຸ່ງນັ້ນ ຊີມກຸ້ງໝາກຫຸ່ງ. ແຊບແລ້ວ. ຈັກຊີມຕອນກຸ້ງ. ເອງຢາກຊີມຕອນກຸ້ງ. ວ່າດີເດີແມ່ຄົວ. ຊີມຕອນໝາກຫຸ່ງນະ ບໍ່ຮູ້ລົດຊາດ ເພິ່ນວ່າ ຊີມນ້ຳມັນ. ພໍແລ້ວ. ເພິ່ນຊິຊີມຕອນໝາກຫຸ່ງ ເພິ່ນຊິຊີມຕອນ. ເບິ່ງແດ່ພີ່ນ້ອງ ຊີມ ຫົວຈຸ່ມກັນຢູ່ວ່າແມ່ນ. ສະບາຍດີເດີຈ້າ. ສັ່ງມາເດີ. ມັນມາ ມາ ມາສິຫາ. ຕັ້ງອັນນີ້ໂທ ມາເດີພີ່ນ້ອງເອີຍ ໄດ້ເວລາກິນລະ. ມັນນ້ອຍເຂົາບໍ່ເອົາມາ. ເອີ ອັນນອກຈາກເຮົາສັ່ງເອົາຈັກສອງສາມອັນ ເຂົາຈະເອົາມາໃຫ້. ກິນ ມັນ ໄປແນ່ ດຽວນຳບໍ່ເລີຈະເອົາຢູ່ບໍ່? ເອົາເບີດ. ເພາະວ່າມັນອຶດ. ຄັນເອົາແລ້ວກໍ ໃຊ້ໄອ້ລິງ ອັນນີ້ມັນຄັກໆ ເພາະວ່າມັນເກົ່າແລ້ວກໍມັນຢາກລວມເລີຍ ຂອງເຮົານະ ເຮົາໃຊ້ມານີ້ ຂອງເຮົາ ແມ່ນ ເພິ່ນໃຊ້ຕະຫຼອດ ເຮົາໃຊ້ຕະຫຼອດ. ມັນລວມແລ້ວ ມັນສັ່ງມາເທື່ອສອງສາມອັນນີ້ ມັນສັ່ງໃຫ້ ກະຫຼາຍຄົນກະຫຼາຍຫຍັງຢູ່. ລືມເອົາກຸ້ງໄວ້ໃຫ້ແມ່ໃຫຍ່ແກ້ວກິນ. ຕອນນັ້ນນະອັນ 300 ຈັກໄດ້ດຽວນີ້.